ອັບເດດທິດທາງຂໍ້ມູນຂອງລາຄາທອງຄຳໂລກໃນແຕ່ລະໄຕມາດຂອງປີ 2026. ເຊິ່ງໂຕນີ້ຂ້ອຍໄດ້ຂໍ້ມູນມາຈາກທະນາຄານ JP Morgan ຫຼືວ່າຈາກຂໍ້ມູນເວັບໄຊ JP Morgan ຂອງພາກສ່ວນ Global Research ເດີທຸກຄົນເດີ. ເຊິ່ງຂໍ້ມູນໂຕນີ້ທີ່ຈິງແລ້ວເພິ່ນສະຫຼຸບລາຄາທອງຄຳແຕ່ລະໄຕມາດຂອງປີ 2026 ຕັ້ງແຕ່ທ້າຍປີ 2025 ແລ້ວ. ເຊິ່ງຂ້ອຍກໍໄດ້ໂຟກັສ ແລ້ວກໍຕິດຕາມມາປະມານໜຶ່ງໄຕມາດເນາະ. ຕອນນີ້ກໍເຂົ້າໄຕມາດທີສອງຂອງປີ 2026 ແລ້ວ. ຂ້ອຍສັງເກດວ່າຂໍ້ມູນທີ່ເຂົາເຈົ້າສະຫຼຸບມາມັນຂ້ອນຂ້າງຖືກ ກໍເລີຍຕັດສິນໃຈເອົາຂໍ້ມູນໂຕນີ້ມາເຜີຍແຜ່ສູ່ທຸກຄົນໃນຊ່ອງ TikTok ຂອງຂ້ອຍເນາະ. ເຊິ່ງຂ້ອຍຈະຂຶ້ນຮູບໃຫ້ເນາະ ລາຄາຂອງແຕ່ລະໄຕມາດ. ເຊິ່ງຂ້ອຍສັງເກດວ່າ ເຊິ່ງໄຕມາດທີໜຶ່ງຂອງປີ 2026 ນະ ລາຄາຄຳມັນຢູ່ ເຂົາເຈົ້າສະເລ່ຍເນາະ ຢູ່ທີ່ 4,440 ໂດລາຕໍ່ອອນຫັ້ນເນາະ. ເຊິ່ງລາຄາໂຕນີ້ແມ່ນເຂົາເຈົ້າສະເລ່ຍ ບໍ່ວ່າມັນຈະຂຶ້ນຈະລົງ ມັນຢູ່ສະເລ່ຍຢູ່ທີ່ປະມານໂຕນີ້ເນາະ. ແລະ ໄຕມາດທີສອງທີ່ເຂົາເຈົ້າຄາດການ ເຊິ່ງລາຄາຮອດມື້ນີ້ປັດຈຸບັນ ມັນຢູ່ຖືກຢູ່ 4,655 ໂດລາຕໍ່ອອນ. ອັນນີ້ແມ່ນລາຄາທີ່ເຂົາເຈົ້າຄາດການ ແຕ່ວ່າມັນຂ້ອນຂ້າງຖືກ. ພວກເຈົ້າໄປເບິ່ງໂລດ ລາຄາຄຳໃນຕອນນີ້ມັນລົງມາຢູ່ທີ່ປະມານນີ້ 4,600 ຢູ່ທີ່ປະມານນີ້. ແລ້ວບັດນີ້ໄຕມາດທີສາມເນາະ ມັນຢູ່ທີ່ປະມານ 4,860 ອັນນີ້ແມ່ນເຂົາເຈົ້າຄາດການເນາະ. ແລ້ວກະໄຕມາດທີສີ່ ເຂົາເຈົ້າຄາດການວ່າມັນຈະຂຶ້ນຮອດ 5,000 ກວ່າໂດລາເນາະທຸກຄົນເນາະ. ເຊິ່ງມັນເປັນທ້າຍປີເນາະ ໄຕມາດທີສີ່ ກະຕິດຕາມເບິ່ງ. ອັນນີ້ມັນແຫຼ່ງຂໍ້ມູນທີ່ວ່າຂ້ອຍເອົາມາຈາກທະນາຄານ JP Morgan ທີ່ເພິ່ນສະຫຼຸບຢູ່ເວັບໄຊທາງການຂອງເພິ່ນຫັ້ນເນາະ. ເຊິ່ງເພິ່ນສະຫຼຸບຮອດປີ 2027 ເຊິ່ງວ່າຂໍ້ມູນ 2027 ຫັ້ນ ດຽວຂ້ອຍຊິເອົາມາເວົ້າສູ່ຟັງອີກຮອບໜຶ່ງເນາະທຸກຄົນເນາະ. ຕອນນີ້ຂໍປິດໄວ້ກ່ອນ ກະຕິດຕາມເບິ່ງວ່າບົດວິເຄາະຈາກຂອງເພິ່ນຈະເປັນແນວໃດ ຈະຖືກຕ້ອງ ຫຼືວ່າຕິດຕາມແນວໃດກໍບໍ່ຮູ້ເນາະ. ບໍ່ມີໃຜຮູ້ເລື່ອງຂອງອະນາຄົດ ເນື່ອງຈາກວ່າຖ້າຮູ້ກະພາກັນລວຍເບິດແຫຼະເນາະ. ກະຕິດຕາມກັນເບິ່ງບົດວິເຄາະຂອງເພິ່ນຈະຖືກບໍ່ ຫຼືວ່າແນວໃດ ຕາມນັ້ນເນາະ. ຖ້າມັກຄລິບແບບນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ. ຂອບໃຈຫຼາຍໆທຸກຄົນ.